ດອກນີ້. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບຕອນແລງມື້ນີ້ແມ່ນຂ້ອຍພາລູກພາເມຍມາໃຊ້ຊີວິດຢູ່ໄຮ່ ຫຼືວ່າມານອນໄຮ່ນີ້ແຫຼະ. ວ່າການມານອນໄຮ່ນີ້ກະດົນແຫຼະ ກະເລີຍລອງປ່ຽນບັນຍາກາດເນາະ ລອງມາໃຊ້ຊີວິດໃນໄຮ່ໃນປ່າເນາະ. ເພາະວ່າຢູ່ໃນຊົນນະບົດເຮົານີ້ ເພາະວ່າການໃຊ້ຊີວິດໃນໄຮ່ໃນສວນນີ້ເປັນເລື່ອງປົກກະຕິເນາະ ເຂົາຈະມັກເຮັດແບບນີ້ເນາະ ຢູ່ໃນຊົນນະບົດເຮົານີ້. ແຮ່ງລຸ້ນພໍ່ລຸ້ນແມ່ກ່ອນໆນີ້ ເຂົາມັກນອນປ່ານອນໄຮ່ເນາະ. ແຕ່ວ່ານັບມື້ດຽວນີ້ນີ້ກະບໍ່ຄ່ອຍມີແບບນີ້ ແຕ່ວ່າໃນປັດຈຸບັນຢູ່ບ້ານເຮົານີ້ກະຍັງມີຫຼາຍຢູ່ເນາະ. ໂອເຄ ເຮົາບໍ່ໄລ່ຫ່າງ ມີແຕ່ທຸກຄົນຕິດຕາມເບິ່ງສຳລັບຕອນແລງມື້ນີ້ເນາະ ເຮົາຊິພາລູກພາເມຍມານອນເນາະ. ແລ້ວກະຕອນນີ້ເຮົາກະຊິໄປຫົດພືດຜັກ ກະເມຍກະໄປເບິ່ງນ້ຳທີ່ເຮົາຕໍ່ໄວ້ໃນສວນຫັ້ນເນາະ ເຮົາຕ້ອງໄດ້ປົດອອກ ຢ້ານມັນຊິປຽກຊິຊຸ່ມຫຼາຍເນາະ ເຮົາກະຕ້ອງໄດ້ຖອດອອກ ຖອດຫຍັງ. ຫຼັງຈາກນັ້ນເຮົາກະຊິມາຫຸງເຂົ້າຫຸງນ້ຳ ຫຸງເຂົ້າແລງນີ້ແຫຼະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ບົວນີ້ ຫົວແມ່ນເຮົາເອົາກັບບ້ານ ເພາະວ່າຢູ່ບ້ານມັນເສຍນີ້ ກະເລີຍບົວເຮົາຫົດຢູ່ນີ້ນີ້ບໍ່ມີ ແຕ່ເຮົາຈະຫົດແບບນັ້ນເລີຍເນາະ. ຕາເວັນກະກຳລັງຕົກດິນພໍດີເລີຍນີ້ ຕອນນີ້ກະເວລາ 4 ໂມງປາຍ ກະເລີຍເຮົາຊິລົງມາຫົດພືດຜັກຂອງເຮົາເລີຍເນາະ ແລ້ວຈຶ່ງກັບມາເຮັດກິນເຮັດຢາກເຂົ້າແລງຈັກໜ້ອຍເນາະ. ເຮົາຈະຫົດພວກຕົ້ນມະເຂືອຫຍັງນີ້ ເຮົາປູກນີ້ ຫົດແບບນີ້ກະໄດ້ຄືກັນ ເພາະວ່າເປັນຕົ້ນເຮົາປູກ ຫົດແບບນີ້ກະໄດ້. ຫົວບົວນີ້ເຮົາເອົາເມືອບ້ານ ຢູ່ບ້ານມັນເສຍ ກະເລີຍເອົາເມືອແຕ່ນີ້ອີກ ແຕ່ໄຮ່. ອັນນີ້ເຮົາເອົາອອກເລີຍ ທໍ່ນ້ຳທີ່ເຮົາຕໍ່ ພຸ້ນ ເຮົາຕໍ່ລົງລຸ່ມ ເພາະວ່າຢູ່ລຸ່ມມັນມີບ່ອນໜອງຫັ້ນ ເມຍປູກໝາກແຕງໝາກອຶ ເຮົາກະເລີຍເອົາທໍ່ນີ້ແຫຼະມາໃສ່ຢູ່ພຸ້ນ. ແຕ່ດຽວນີ້ນ້ຳມັນຈະຊຸ່ມປຽກແລ້ວຢູ່ລຸ່ມ ເຮົາກະເລີຍຖອນທໍ່ນີ້ອອກເນາະ. ອນນີ້ກະລຽບຮ້ອຍ ເຮົາຫົດສວນຫຍັງເນາະ ສວນຜັກ ແລ້ວເຮົາຊິເລີ່ມຫຸງເຂົ້າເລີຍເນາະພີ່ນ້ອງເນາະ. ຫຸງເຂົ້າເຊົ້າ ຫຼັງຈາກຫຸງເຂົ້າແລ້ວຈຶ່ງມາເຮັດອາຫານອີກນະ. ຕອນນີ້ເຮົາກະຊິເລີ່ມເອົານີ້ເຂົ້າສານເຈົ້າໃສ່ໝໍ້ເລີຍ. ໃສ່ນ້ຳ ອັນນີ້ ເຮົາລ້າງກ່ອນຈັກນ້ຳໜຶ່ງເນາະ ແລ້ວຈຶ່ງມາໃສ່ນ້ຳໃໝ່ອີກ. ອັນນີ້ເຮົາຈະຄ້າງໄວ້ເລີຍ ເຂົ້າ. ນ້ອງພອຍນີ້ຍັງນອນນີ້ ຕັ້ງແຕ່ເຮົາມາແຕ່ບ້ານນີ້ ນ້ອງພອຍ. ເມຍຫາເກັບເອົາສາລີໃກ້ໆຖຽງນີ້ ເຮົາເລືອກເບິ່ງຕົ້ນໃດມັນໝາກດົກໆ ເຮົາກໍເກັບເອົາ. ຕອນນີ້ກໍໃຫ້ລູກເມຍນີ້ເບິ່ງເຂົ້າ ຫຸງເຂົ້າເລີຍ ຂ້ອຍຊິຫາເກັບພືດຜັກເນາະພີ່ນ້ອງເນາະ. ຫາເກັບພືດຜັກຍາມແລງພີ່ນ້ອງເນາະ ມີຜັກຫຍັງກິນໄດ້ເຮົາກໍເກັບນຳ. ປ້າ ພີ່ນ້ອງ ກະປູອອກແລ້ວບາດນີ້ ພີ່ນ້ອງເຫັນບໍ່? ນີ້ໆໆ ກະປູອອກ ນີ້ໆ ແຕ່ນ້ຳຫ້ວຍນີ້ແຫຼະມັນອອກນີ້ ພີ່ນ້ອງເຫັນບໍ່? ນີ້ ກະປູໃຫຍ່ພີ່ນ້ອງ. ມັນຈະຊິເຂົ້າຮູ. ນີ້ກຳລັງຟົດແລ້ວ ເຂົ້າຫຸງຂອງເຮົາ. ຕອນນີ້ນ້ອງພອຍກະຕື່ນນອນແລ້ວ ກິນກະປູຈັບເມື່ອກີ້ແຫຼະນີ້ ແມ່ລາວຈີ່ໃຫ້ ນ້ອງພອຍກິນກະປູ. ເຜົາສາລີໄປນຳເນາະ ປີ້ງສາລີ ເຂົ້າ. ຂົ້າຂອງເຮົາກະໜ້າຈະໃກ້ຊິສຸກແລ້ວ. ນີ້ ມີໄຂ່ນະ ເຂົ້າໂພດນີ້ ນີ້ ໄຂ່ແດງໆ. ຕອນນີ້ເຮົາກະເກັບພືດຜັກລຽບຮ້ອຍເນາະ ແລ້ວກະບໍ່ໄດ້ເກັບຫຼາຍໜ້ອຍໜຶ່ງ ເຮົາຊິປົນໃສ່ທອດໄຂ່ຈັກໜ້ອຍເນາະ. ສຳລັບອາຫານແລງມື້ນີ້ແມ່ນທອດໄຂ່. ນ້ອງພອຍກິນໝາກສາລີ. ນີ້ພີ່ນ້ອງ ເຂົ້າເຮົາຫຸງກີ້ແຫຼະ ເອົາມາແຊ່ນ້ຳໃຫ້ມັນເຢັນ. ແຊ່ນ້ຳແລ້ວຈຶ່ງ ມັນເຢັນແລ້ວຈຶ່ງຕັກອອກຈັກໜ້ອຍເນາະ ເພາະວ່າເຮົາຊິເຮັດອາຫານອີກເນາະ ເພາະວ່າໝໍ້ແຕ່ໂຕດຽວ. ມື້ນີ້ເຮົາຊິເລີ່ມເຮັດອາຫານເລີຍພີ່ນ້ອງ ຊິທອດໄຂ່ພີ່ນ້ອງ. ລອງໄໝ ລອງເອົາໄໝອາຈານ. ບັນຍາກາດກະເລີ່ມຈະຄ່ອຍໆມືດແລ້ວພີ່ນ້ອງເນາະ. ເມຍເຜົາສາລີ ປີ້ງເຂົ້າໂພດ. ຊອຍຫອມແດງ. ຈະເອົາໄຂ່ສາມໜ່ວຍພີ່ນ້ອງ. ກົດໄລ ກົດໄລ ກຳລັງໃຈ ກ້ອງ ລອງຈັກ ໃສ່ເກືອພີ່ນ້ອງເນາະ ໃສ່ໜ້ອຍ ແລ້ວກະໃສ່ຜົງນົວ ຜົງນົວ ດີຜົງນົວ ຜົງນົວ ແລ້ວກະໃສ່ພິກ ກະທຽມ ຫອມແດງ ຫອມແດງ ຫອມແດງ. ໃສ່ດອກນີ້ ດອກໝາກອຶພີ່ນ້ອງ. ໂອ້ຍ ດີດອກ ແລ້ວກະໃສ່ຜັກກູດນີ້ພີ່ນ້ອງ ຜັກກູດໜ້ອຍໜຶ່ງໃສ່ ແລ້ວກະໃສ່ຫອມ ຫອມ ບົວພີ່ນ້ອງເນາະ ບົວພີ່ນ້ອງ ຫອມປ້ອມນີ້ ມີການປະສົມເຂົ້າໄປ. ອ້າວ ບາດນີ້ ລຽບຮ້ອຍພີ່ນ້ອງ ເຮົາປະສົມ. ສ່ວນຜັກນີ້ເຮົາກະເອົາໄວ້ ບໍ່ໄດ້ເຮັດກິນ ຢ້ານຊິທອດກັບໄຂ່ມັນບໍ່ສຸກເນາະ ຍອດໝາກອຶ ຍອດໝາກບວບນີ້. ເຮົາໃສ່ແຕ່ຜັກກູດ ຜັກກູດນີ້ມັນຄ່ອນຂ້າງສຸກງ່າຍ ຜັກ ກັບດອກໝາກອຶເນາະ. ຕອນນີ້ກະໜ້າຈະເຢັນລຽບຮ້ອຍແລ້ວ ເຂົ້າທີ່ເອົາມາແຊ່ນ້ຳເນາະ ເຂົ້າຫຸງຂອງເຮົານີ້ ຂາວປວດລວດເລີຍພີ່ນ້ອງເນາະ. ບາດນີ້ເຮົາຈະຕັກເລີຍເຂົ້າໃສ່ຖ້ວຍ. ທຳໄມຕະຢູ່ສຳນັກງານນະ? ເຂົ້າປວດລວດເລີຍພີ່ນ້ອງ ປວດລວດເລີຍ. ຈ້າ ນ້ອງພອຍມັກກິນໂຕນີ້ນີ້ ໂຕກອບ. ເອົາ ນ້ອງພອຍມັກກິນ. ບາດນີ້ເຮົາຊິທອດໄຂ່ເລີຍເນາະ ຮຽບຮ້ອຍ ຕັກເຂົ້າອອກ ໃສ່ນ້ຳມັນ. ສອງເທື່ອທອດພີ່ນ້ອງເນາະ ໝໍ້ມັນນ້ອຍໆ. ຮຽບຮ້ອຍພີ່ນ້ອງ ທອດໄຂ່. ບັນຍາກາດກະເລີ່ມຄ່ອຍໆມືດລົງ ມືດລົງພີ່ນ້ອງ. ເຂົ້າສາລີ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ຫຸງເຂົ້າຈ້າວເນາະ ແລ້ວກະທອດໄຂ່ ແລ້ວກະເຜົາ ຫຼືວ່າປີ້ງສາລີ ປີ້ງເຂົ້າໂພດເນາະ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາໆ ມາກິນເຂົ້າແລງນຳກັນ. ກິນ. ຈ້າ ອັນນັ້ນຈ້າ ອົມ. ນາງອຶລະຕື່ນເລີຍ. ກິນເຂົ້າຍາມແລງເນາະ ຢູ່ໄຮ່ຢູ່ສວນຄືເກົ່າ. ຕອນນີ້ກະຫຼັງຈາກເຮົາກິນເຂົ້າກິນນ້ຳລຽບຮ້ອຍເນາະ ເຮົາຊິຫາເຍືອງຈັກໜ້ອຍເນາະພີ່ນ້ອງເນາະ. ມືດກຸ້ມເລີຍພີ່ນ້ອງ ໄປຫາເຍືອງເບິ່ງຕາມສວນ ເຮົາເຮັດໃໝ່ໆຫັ້ນເນາະ ສວນເຮົາຈູດໃໝ່ໆ. ລອງລົງໄປເລາະເຍືອງແຖວສວນໃໝ່ໆຫັ້ນເນາະ ວ່າຊິມີບໍ່ຂຽດ. ສວນອ້ອຍພີ່ນ້ອງເນາະ ອ້ອຍເກົ່ານີ້ພີ່ນ້ອງ ມັນຈະສູງ. ກົບຂຽດກະບໍ່ເຫັນເນາະ ນີ້. ແຕ່ວ່າເຮົາໄປຕາມຮ່ອງນ້ຳນີ້ ຖ້າວ່າມັນຖືກຍາມນີ້ມີຂຽດ ຮ່ອງລະບາຍນ້ຳ. ຫັ້ນຢູ່ລຸ່ມແມ່ນສຽງດັງໄດພໍ່ເຖົ້າ ສຽງດັງ. ຕອນນີ້ກະເຮົາຊິກຽມກາງມຸ້ງເນາະ ເມື່ອກີ້ເຮົາກະໄປເຍືອງເບິ່ງກົບຂຽດແຖວບ່ອນເຮົາຖາງສວນຫັ້ນ ບ່ອນເຮົາປູກພືດຜັກກະບໍ່ໄດ້ເພາະຫຍັງເນາະ. ມື້ນີ້ເຮົາຊິກຽມກາງເລີຍເນາະ ມຸ້ງຂອງເຮົາ ເດີ ຊິກຽມໄປກາງມຸ້ງ ໄດ້ເຫັນດອກ. ນອນໃຫ້ນ້ອງພອຍນ້ອງແພງນອນ. ນອນ ນອນເດີ. ຕອນນີ້ເຮົາກະຊິພາກັນນອນ ນີ້ ບັດເຮົານອນຈັກໜ້ອຍເຮົາກະຊິມອດໄຟພີ່ນ້ອງເນາະ ນອນຟັງສຽງຈີລີດຈີລໍ.